ມາເບິ່ງກັນ ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ ໄດ້ມອບລົດຈັກທີ່ຖືກຄົນຮ້າຍລັກໄປໃຫ້ແກ່ເຈົ້າຂອງເດີມ. ວັນທີ 3 ກັນຍາ 2014 ນີ້, ກອງບັນຊາການ ປກສ ເມືອງຊຳເໜືອ ໄດ້ຈັດພິທີມອບຮັບລົດຈັກທີ່ຄົນຮ້າຍລັກໄປໃນຄັ້ງວັນທີ 4 ສິງຫາ 2014 ຄືນໃຫ້ເຈົ້າຂອງຊັບເດີມຈຳນວນສອງຄັນ. ເຈົ້າໜ້າທີ່ ປກສ ເມືອງຊຳເໜືອ ໄດ້ຮັບແຈ້ງຄວາມຈາກຜູ້ເຄາະຮ້າຍໃນຄັ້ງວັນທີ 4 ສິງຫາ 2014 ພ້ອມທັງລົງກວດກາແລ້ວຂຶ້ນເປົ້າໝາຍຕິດຕາມ. ດ້ວຍຄວາມເອົາໃຈໃສ່ປະຕິບັດໜ້າທີ່ຂອງເຈົ້າໜ້າທີ່ພະແນກສັນຕິບານ ປກສ ເມືອງຊຳເໜືອພວກເຮົາ, ຮອດຕອນຄ່ຳຂອງວັນດຽວກັນ ຈຶ່ງສາມາດເກັບກູ້ຂອງກາງລົດຈັກຄືນມາໄດ້ຈຳນວນສອງຄັນ. ຄັນທີໜຶ່ງ ເຊິ່ງແມ່ນລົດຂອງທ້າວ ສີພອນ ອາຍຸ 54 ປີ ປະຊາຊົນບ້ານນາວຽງ ເມືອງຊຳເໜືອ, ເຈົ້າຂອງລົດຈັກຮອນດ້າເວຟ 100 ສີຟ້າອ່ອນ ບໍ່ມີປ້າຍທະບຽນ. ຄັນທີສອງ ລົດຈັກຂອງທ້າວ ນຸຍ ອາຍຸ 39 ປີ ອາຊີບພະນັກງານຢູ່ບ້ານໂພໄຊ ເມືອງຊຳເໜືອ, ເຈົ້າຂອງລົດຈັກຮອນດ້າເວຟ 100 ສີຟ້າອ່ອນ ບໍ່ມີປ້າຍທະບຽນ. ກອງບັນຊາການ ປກສ ເມືອງຊຳເໜືອ ຈຶ່ງໄດ້ຈັດພິທີມອບຮັບລົດຈັກທີ່ຄົນຮ້າຍລັກໄປ ຄືນໃຫ້ເຈົ້າຂອງເດີມ. ກ່າວມອບໂດຍແມ່ນທ່ານຮ້ອຍເອກ ອາທິດ ພົມມະແກ້ວ ຮອງກອງບັນຊາການ ປກສ ເມືອງຊຳເໜືອ, ກ່າວຮັບໂດຍແມ່ນເຈົ້າຂອງຊັບ, ມີພະນັກງານນັກຮົບເຂົ້າຮ່ວມເປັນສັກຂີພະຍານນຳ.